ສະບາຍດີ ສະບາຍດີ ພວກເຮົາມາຈາກແຂ່ງຫຼາຍ Channel. ຮະ ມີຫຍັງແຂ່ງ? ແຂ່ງທຸກຢ່າງເນາະ ແຂ່ງທຸກຢ່າງເນາະ. ສະບາຍດີ ມື້ນີ້ຍິນດີຕ້ອນຮັບເຂົ້າສູ່ຊ່ອງແຂ່ງຫຼາຍ Channel ເນາະ. ມື້ນີ້ພວກມາພົບກັນກັບເຮົາທີ່ຢູ່ສູນການຄ້າລາວໄອເຕັກ ທີ່ງານ Job Fair ຫຼືວ່າພົບປະແຮງງານ 2019 ເນາະ. ແຕ່ເມື່ອກ່ອນເນາະ ທຸກຄົນຈະຕາມຫາວຽກ, ແຕ່ຊຸດນີ້ວຽກຈະມາຕາມຫາທຸກຄົນເອງ. ເຮົາຈະໄປສຳພາດວ່າເພິ່ນສຳພາດຕຳແໜ່ງໃດ, ຢາກຕ້ອນຮັບເອົາພະນັກງານສະມາຊິກໃໝ່ໃນສາຂາໃດ ຫຼືວ່າສາຂານັ້ນ ເຮົາຕິດຕາມກັນໄປເລີຍເນາະ. ລົດຂົນສົ່ງນ້ຳກໍຈະມີເງິນຍ້ອນຫຼັງ ໂດຍ ເນາະ ຖືວ່າເພິ່ນຮັບຕຳແໜ່ງຫຼາຍຕຳແໜ່ງຫຼາຍສົມຄວນເນາະ. ສັງເກດໄດ້ເລີຍ ອ້ອມຂ້າງອ້ອມແອວເພິ່ນຈະມີຄົນມາສະໝັກງານຫຼາຍຄົນເລີຍ ເພາະວ່າສະຫວັດດີການຂອງເພິ່ນນັ້ນດີອີ່ຫຼີເນາະ. ບໍ່ວ່າຈະເປັນຄວາມປອດໄພຂອງພະນັກງານ ຫຼືວ່າຫ້ອງການທີ່ວ່າຈະມາຮ່ວມງານກັບເພິ່ນເນາະ. ກ່ອນຊິໄປເນາະ ເຮົາກໍຂໍຂອບໃຈບໍລິສັດໂຄຄາໂຄລາຫຼາຍໆເນາະ. ຂອບໃຈຫຼາຍໆ ໂດຍ ຂອບໃຈເດີ. ສະບາຍດີ ສະບາຍດີ ສະບາຍດີເນາະ. ພວກເຮົາມາຈາກແຂ່ງຫຼາຍ Channel ເນາະ. ເລີຍ ບໍລິສັດ DK ເຊເຮົາມີ ຕອນນີ້ປະກາດຮັບຫຼາຍຕຳແໜ່ງເລີຍເນາະ. ປັດຈຸບັນເຮົາກໍມີ ດຽວນີ້ມີ 11 ຕຳແໜ່ງທີ່ເຮົາປະກາດຮັບເນາະ. ກໍຊິມີທັງສາຍຢາເນາະ ຢາ ເຄື່ອງມືແພດ ແລ້ວກໍພວກເຄື່ອງອຸປະໂພກບໍລິໂພກ ເຄື່ອງເທັກໂນໂລຢີຕ່າງໆເນາະ. ເຮົານີ້ ສະຫວັດດີການເຮົາກໍຈະມີເນາະ ເຮົາເຮັດວຽກຈັນຫາສຸກເນາະ ໂດຍ ແລ້ວກໍພັກເສົາອາທິດ ມີວັນພັກປະຈຳປີ ມີຄ່າຮັກສາພະຍາບານໃຫ້ ແລ້ວກໍມີປະກັນອຸບັດຕິເຫດຕະຫຼອດ 24 ຊົ່ວໂມງເລີຍເນາະ ໃຫ້ກັບພະນັກງານ. ນອກຈາກນັ້ນກໍມີວັນພັກກິດສ່ວນຕົວອີກເນາະ ແລ້ວມີໂບນັດ ແລ້ວກໍມີການປະເມີນຜົນຂຶ້ນເງິນເດືອນພ້ອມ. ສາມາດຕິດຕໍ່ໄດ້ເລີຍເນາະ ຢູ່ຫ້ອງການຢູ່ບ້ານໂພນສີນວນເນາະ ຊາຍສວຍກັບໂຮງແຮມລະອອງດາວເນາະ. ຈະເປັນຕຶກ ແລະ ມີກາໂລໂກ້ຂອງບໍລິສັດເຮົາແຫຼະ DKHS ເນາະ. ນອກຈາກນັ້ນກໍມີເຂົ້າທາງເວັບໄຊໄດ້ເນາະ www.dkhs.com ເນາະ. ເຈົ້າ ຂອບໃຈຫຼາຍໆເນາະ ຂອບໃຈເດີ. ບູດ LDTV ເນາະ ເຮົາຈະມາສຳພາດກ່ຽວກັບ HR ເພິ່ນ ວ່າເພິ່ນຮັບສະໝັກພະນັກງານໃດເນາະ. ສະບາຍດີ. ເຈົ້າ ຄືມື້ນີ້ມາເນາະ ບໍລິສັດເຮົາກໍຈະຮັບຢູ່ ມີພະນັກງານຂາຍ, ພະນັກງານບໍລິຫານ, ເປັນ call center ແລ້ວກະຜູ້ຈັດການການຕະຫຼາດ, ຜູ້ຈັດການຝ່າຍຂາຍ ຫຼາຍຕຳແໜ່ງ. ໂດຍ ນອກຈາກນີ້ແລ້ວ ເຮົາຍັງມີສະຫວັດດີການໃຫ້ກັບພະນັກງານແດ່ ທີ່ວ່າກຳລັງຈະເຂົ້າໄປຮ່ວມ. ເຈົ້າ ມີຫຼາຍຢ່າງເລີຍເນາະ ຄືມັນຈະມີເປັນເງິນຕຳແໜ່ງ ຕຳແໜ່ງຫຼາຍກວ່າ 300 ຕຳແໜ່ງທີ່ວ່າເປີດໃນອະນາຄົດ. ເລື່ອງສະຫວັດດີການເນາະ ເຂົ້າມາແລ້ວລວຍເລີຍ ຊື້ເລກໃຫ້ ບໍ່ແມ່ນເນາະ ບໍ່ແມ່ນ. ທີ່ຈິງສະຫວັດດີການຂອງເຮົາມີຫຼາຍອັນເນາະ ທີ່ວ່າດຶງດູດໃຫ້ພະນັກງານມາຝຶກງານ. ອັນດັບແລກກໍແນ່ນອນລະເນາະ ເວົ້າເລື່ອງເງິນເດືອນເນາະ ເລື່ອງເງິນເດືອນຂອງເຮົາກໍໃຫ້ຢູ່ຄ່ອນຂ້າງທີ່ວ່າເກນຢູ່ໃນລະດັບດີເນາະ. ແລ້ວນອກຈາກເງິນເດືອນເນາະ ກໍຈະມີເປັນເງິນທີ່ເຮົາເອີ້ນວ່າເປັນເງິນ service charge ເນາະ ຫຼືວ່າເງິນຄ່າບໍລິການ ໃນແຕ່ລະເດືອນເພິ່ນຈະມີອັນນະໃຫ້ພະນັກງານເນາະ ເຊິ່ງວ່າສະເລ່ຍກະຫຼາຍລ້ານຢູ່ເນາະ ພໍຊື້ເລກໄດ້ຢູ່ຫຼາຍງວດເນາະ. ມີອາຫານຟຣີໃຫ້ເນາະ ຕົວນີ້ເນາະ ອາຫານໃຫ້ພະນັກງານ ເຊິ່ງວ່າເປັນສະຫວັດດີການພື້ນຖານເລີຍຕົວນີ້. ຄືວ່າມາເປັນພະນັກງານຢູ່ຄາວນີ້ ບໍ່ຕ້ອງໄປກິນເຂົ້າຢູ່ໃສເລີຍ ບໍ່ຕ້ອງເສຍເງິນຊື້ເຂົ້າກິນທາງນອກເລີຍ ມາບ່ອນດຽວຈົບເລີຍ. ເຮົາຄິດວ່າໜຶ່ງ ເວົ້າເລື່ອງຂອງການຮຽນຮູ້ເນາະ ແລະ ໂຮງແຮມເຮົາເປັນໂຮງແຮມທີ່ວ່າເປັນແບຣນໜຶ່ງທີ່ວ່າຢູ່ໃນລະດັບສາກົນເນາະ. ຖ້າຄົນລາວເຂົ້າມາເນາະ ໜຶ່ງກໍຊິໄດ້ເປັນເລື່ອງຂອງການພັດທະນາຕົວເອງໃນດ້ານຂອງທັກສະເລື່ອງຂອງການໂຮງແຮມເນາະ ເພາະວ່າບ້ານເຮົາຕອນນີ້ກຳລັງ ເລື່ອງການໂຮງແຮມກຳລັງບູມເນາະ. ຄິດວ່າຖ້າມີພະນັກງານເຂົ້າມາ ອັນດັບແລກແນ່ນອນລະ ທຸກຄົນກໍຕ້ອງການເລື່ອງຂອງສະຫວັດດີການທີ່ດີເນາະ. ແຕ່ນອກເໜືອຈາກສະຫວັດດີການທີ່ດີແລ້ວ ແນ່ນອນເຂົ້າມາມີປະສົບການທີ່ດີແນ່ນອນ ແລ້ວກໍໄດ້ພັດທະນາຕົວເອງ. ມັນກໍອີງຕາມຕຳແໜ່ງເນາະ ແຕ່ທີ່ຈິງຖ້າເວົ້າເລື່ອງຫຼັກການໂຮງແຮມແລ້ວເນາະ ເຮົາຮັບແຂກທີ່ວ່າເປັນຕ່າງປະເທດຊະສ່ວນໃຫຍ່ເນາະ. ໜຶ່ງ ເລື່ອງພາສາອັງກິດກໍອາດຈະເປັນລະດັບກາງ ເຂົ້າມາແລ້ວເຮົາມາເອົາມາພັດທະນາພາຍໃນເອົາເນາະ ເພາະວ່າເຮົາມີເລື່ອງຂອງລະບົບການພັດທະນາພາຍໃນຂອງເຮົາເນາະ. ເຂົ້າມາບໍ່ເກັ່ງພາສາອັງກິດ ຫຼືວ່າເກັ່ງໃນລະດັບໜຶ່ງ ສາມາດເຂົ້າມາໄດ້ເນາະ ເພາະວ່າເຮົາມີຂັ້ນຕອນຂອງການພັດທະນາແນ່ນອນຢູ່ໃນຫັ້ນເນາະ. ມີການໃຫ້ຮຽນພາສາອັງກິດ ຫຼືວ່າດ້ານໃດສະເພາະເຈາະຈົງບໍ່ ທີ່ວ່າຢາກຮຽນຈັ່ງຊີ້ ເຮົາຈະມີໃຫ້ພະນັກງານຂຽນແຜນ ເອີ້ນວ່າແຜນພັດທະນາຕົວເອງເນາະ. ເຮົາກໍຈະຈັດຫຼັກສູດໃຫ້ເໝາະສົມກັບພະນັກງານ. ແມ່ນ ຫຼືວ່າຖ້າຜູ້ໃດສະດວກກໍສາມາດເຂົ້າໄປສະໝັກໄດ້ທີ່ໂຮງແຮມເລີຍ ຢູ່ຄາວພລາຊາເນາະ ພະແນກບຸກຄະລາກອນຊັ້ນ 2 ໄດ້ເຈົ້າ. ທີ່ຈິງເນາະ ເຮົາຢາກໃຫ້ເຂົ້າໄປໄລແຟນເພຈຂອງເຮົາເນາະ ຊື່ວ່າແຟນເພຈຂອງເຮົາຄື Live at ຄາວພລາຊາວຽງຈັນເນາະ. ໂຕນັ້ນຈະເປັນເຟສບຸກທີ່ວ່າເຮົາຈະປະກາດເລື່ອງຂອງຮັບສະໝັກງານເນາະ ຈະມີເລື່ອງຂອງອີເມວທີ່ວ່າເຮົາສາມາດສົ່ງຊີວີເຂົ້າໄດ້ເລີຍ ແລະ ກິດຈະກຳພາຍໃນເຮົາຈະປະກາດຜ່ານຫັ້ນເນາະ. ໂຮງແຮມເຮົາຕັ້ງຢູ່ບ້ານໜອງດ້ວງເໜືອເນາະ ກົງກັນຂ້າມກັບສວນເຈົ້າຟ້າງຸ່ມ. ແມ່ນ ຂີ່ໄປແລ້ວເຫັນໂລດ ບໍ່ຕ້ອງຢ້ານເນາະ. ຂອບໃຈຫຼາຍໆເນາະ. ສະບາຍດີ ພວກເຮົາມາຈາກແຂ່ງຫຼາຍ Channel ເດີ. ສະບາຍດີ ຈາກບໍລິສັດໂຊກດີໂອສົດເນາະ. ໂດຍ ກໍຄືຕອນນີ້ເຮົາກໍຕ້ອງການພະນັກງານຫຼາຍໆຕຳແໜ່ງ ເປັນຕົ້ນກໍແມ່ນພະນັກງານຫົວໜ້າຝ່າຍຂາຍເນາະ ຫຼືວ່າ Marketing Manager ແລ້ວກະພະນັກງານຂາຍ ເຊວ ມີພະນັກງານບັນຊີ ແລະ ການເງິນ ພ້ອມດ້ວຍວິຊາການທາງດ້ານການຢາ ແລະ ອຸປະກອນການແພດເຈົ້າ. ແລະ ນອກນັ້ນຍັງມີຊ່າງທີ່ວ່າຕິດຕັ້ງ ຫຼືວ່າສ້ອມແປງອຸປະກອນການແພດ ເຄື່ອງຈັກອຸປະກອນການແພດເຈົ້າ. ສຳລັບສະຫວັດດີການຫຼັກໆຂອງບໍລິສັດເຮົາເນາະ ກໍຄືຈະມີປະກັນໄພເດີນທາງສຳລັບພະນັກງານທີ່ວ່າອອກວຽກຕ່າງແຂວງ ໂດຍເດີນທາງວຽກກ່ຽວກັບບໍລິສັດເຮົາເນາະ ກໍຈະມີເງິນອຸດໜູນການເກີດລູກ ເງິນອຸດໜູນການສະມາຊິກໃນຄອບຄົວຂອງພະນັກງານເຮົາເສຍຊີວິດເຈົ້າ ແລ້ວກໍໂບນັດທ້າຍປີເຈົ້າ. ຫຼັງຈາກມື້ນີ້ແລ້ວ ທຸກຄົນຍັງສາມາດສົ່ງແບບຟອມສະໝັກມາໃຫ້ພວກເຮົາໄດ້ທີ່ຮ້ານຢາໂຊກດີ ຫຼືວ່າບໍລິສັດໂຊກດີໂອສົດ ຕັ້ງຢູ່ບ້ານໜອງດ້ວງເນາະ ຖະໜົນອາຊຽນເຈົ້າ. ຂອບໃຈຫຼາຍໆເດີ. ເຈົ້າ ຂອບໃຈ. ໂອເຄເນາະ ຕໍ່ໄປເຮົາຊິໄປສຳພາດກ່ຽວກັບຄົນທີ່ມາຫາວຽກຫາງານໃນຕອນນີ້ວ່າ ຄວາມໃຝ່ຝັນ ຫຼືວ່າສິ່ງທີ່ເຂົາເຈົ້າຄິດນັ້ນ ເຂົາເຈົ້າຢາກໄດ້ຕຳແໜ່ງໃດ ຄວາມຝັນຂອງເຂົາເຈົ້າເນາະ. ເຮົາຊິມາແບບເຈາະໆດິບໆ. ສະບາຍດີ ສະບາຍດີ. ພວກເຮົາມາຈາກແຂ່ງຫຼາຍ Channel ເດີ. ມື້ນີ້ເຮົາຊິມາສຳພາດກ່ຽວກັບວ່າ ມາຊອກວຽກກ່ຽວກັບຫຍັງ ຄວາມໃຝ່ຝັນເຮົາຢາກເຮັດວຽກຫຍັງຫັ້ນນະ. ອັນນີ້ຊື່ຫຍັງເນາະ? ໂອເຄ ຊື່ມີນາເດີ. ຮຽນຢູ່ໃສ? ບ້ານຢູ່ໃສ? ຈົບ ມຊ ຫາກະຈົບປີນີ້ເຈົ້າ. ຈົບອັກສອນສາດອັງກິດ ແລ້ວກະບ້ານຢູ່ແມ່ນຢູ່ໜອງພະຍາ. ຄວາມເປັນຈິງແມ່ນຢາກເຮັດວຽກກ່ຽວກັບພວກອົງການຕ່າງປະເທດເຈົ້າ, ແຕ່ວ່າຊ່ວງນີ້ເພິ່ນເຮັດງານ Job Fair ນີ້ເນາະ ກະຖືວ່າເປັນໂອກາດດີທີ່ຈະໄດ້ຊອກວຽກ ກະເລີຍວ່າມາລອງຫາປະສົບການເບິ່ງ ລອງສະໝັກຫຼາຍບ່ອນເບິ່ງເຈົ້າ. ໂດຍມີແຜນຢາກເຮັດທຸລະກິດສ່ວນຕົວຢູ່ເຈົ້າ, ແຕ່ວ່າຍັງ ກະຄືອາຍຸຍັງນ້ອຍ ແລ້ວກະຍັງບໍ່ມີງົບປະມານຈະເຮັດເຈົ້າ. ເກັບກ່ຽວປະສົບການໄປກ່ອນ. ໂດຍ ແມ່ນ. ກະຂອບໃຈຫຼາຍໆເດີ. ຕາມມາຕິກໆຄົນນີ້ເລີຍເນາະ. ມາກັບໝູ່ແມ່ນບໍ່? ໂດຍ ແມ່ນແລ້ວ ມານຳກັນສາມຄົນເຈົ້າ. ສະບາຍດີ ພວກເຮົາມາຈາກແຂ່ງຫຼາຍ Channel ເດີ. ໂດຍ ສະບາຍດີ. ອໍ ນ້ອງຊື່ພິງພິງ ມາຈາກບ້ານໜອງພະຍາ. ໂດຍ ຕອນນີ້ກະໄດ້ຈົບການສຶກສາໄອທີ ຢູ່ສະຖາບັນເຕັກໂນໂລຊີການສຶກສາ ແລະ ຂໍ້ມູນຂ່າວສານ. ກະຢາກເປັນພະນັກງານບໍລິສັດ ພະນັກງານຫ້ອງການ. ເປົ້າໝາຍຂອງຕົວເອງແມ່ນຄືຢາກມີຮ້ານເປັນທຸລະກິດຂອງຕົວເອງ. ໂດຍ ຕອນນີ້ກະເກັບກ່ຽວປະສົບການໄປກ່ອນເນາະ. ໂດຍ ໂອເຄເນາະ ນັ້ນກະແມ່ນຄວາມໃຝ່ຝັນ ຫຼືວ່າຈຸດເປົ້າໝາຍຂອງເພິ່ນທີ່ວ່າຢາກເຮັດວຽກເຮັດງານເນາະ. ກ່ອນອື່ນໝົດກໍຂໍຂອບໃຈຫຼາຍໆ. ໂດຍ ຂອບໃຈ. ນ້ອງເອັມຊື່ທ້າວເລົ່າເລົ່ານະ ມາຈາກແຂວງຊຽງຂວາງນະ ປັດຈຸບັນຢູ່ບ້ານໜອງຄຳເຈົ້າ. ນັກຮຽນຈົບຢູ່ສະຖາບັນການທະນາຄານ ສາຍການເງິນຈຸລະພາກ. ທີນີ້ເຮົາມາສະໝັກວຽກ. ຂໍຂອບໃຈຫຼາຍໆເດີ. ໂອເຄເນາະ ມື້ນີ້ສຳພາດແຕ່ລະບູດມາແລ້ວ ກ່ຽວກັບງານ Job Fair 2019 ທີ່ຢູ່ໄອເຕັກນີ້ເນາະ. ສຳລັບໃຜທີ່ວ່າຕິດພາລະກິດ ຫຼືວ່າມາບໍ່ທັນ ຫຼືວ່າມາສະໝັກວຽກ ມາຫາວຽກບໍ່ທັນ ກະສາມາດຕິດຕໍ່ໄປບູດຕ່າງໆ ຫຼືວ່າບໍລິສັດຕ່າງໆ ທີ່ເຮົາສຳພາດມານັ້ນເນາະ ຕິດຕາມໄປໄດ້. ສຸດທ້າຍນີ້ກໍຢ່າລືມກົດຕິດຕາມຂອງພວກເຮົາໄດ້ເນາະ ຢູ່ທີ່ຊ່ອງແຂ່ງຫຼາຍ Channel ເດີ. ຢ່າລືມກົດ Subscribe ເພື່ອໃຫ້ເປັນກຳລັງໃຈພວກເຮົາໃນຄລິບຕໍ່ໄປ. ພວກເຮົາຊິເຮັດຄລິບຫຍັງສາລະດີໆ ໜ້າຮູ້ໃຫ້ກັບທຸກຄົນທີ່ວ່າມາເບິ່ງມາຕິດຕາມກັບພວກເຮົາເດີ. ຢ່າລືມເດີ. ມາຮອດນີ້ກະຂອບໃຈຫຼາຍໆເດີ. ບາຍບາຍ. ເຈີກັນໃນຄລິບໜ້າເດີ. ແລະ